ກິນເຂົ້າກັບນ້ຳກັບຫຍັງເຈົ້າມື້ນີ້? ເຂົ້າເຊົ້າ ໄມ້ທີ່ວ່າຊິໄວ້ ເອົາໄວ້ເຮັດເຮືອນຄົວເດ້ເນາະ. ໂດຍ. ກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຈະເປັນທາງຝັ່ງໄທ ຝັ່ງລາວ ຕ່າງປະເທດ ທາງໜວດກໍຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າເນາະພີ່ນ້ອງ. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍຢູ່ທາງເຮືອນຂອງນ້ອງນ້ຳເພິ່ນເນາະ ພີ່ນ້ອງເອີຍ ເປັນທີ່ຮຽບຮ້ອຍເນາະ. ມື້ນີ້ກໍໄດ້ໂຕ ມາຮອດ ບໍ່ໄດ້ມາຫຼາຍມື້ເຕີບເນາະ ມານີ້ກໍປາ ຫຍ້າຂຽວຂະນົວຢູ່ພີ່ນ້ອງເອີຍເນາະ. ຝົນຕົກດຸຕາມເບິ່ງນີ້ ທາງແຖວບ້ານຄືບໍ່ຕົກດຸປານນີ້ເນາະ ທາງພີ້ຕົກຕະຫຼອດຕາມເບິ່ງນີ້ ດິນກໍຍັງຫາຊິແຫ້ງເນາະພີ່ນ້ອງ. ເນາະພີ່ນ້ອງ ມື້ນີ້ກໍໜຸ່ມໜວດມາເລື່ອງຂອງນ້ຳໃນເນາະພີ່ນ້ອງເນາະ. ເມື່ອຄືນ ມາຮອດວານ ເມື່ອຄືນພີ່ນ້ອງເອີຍ ໜຸ່ມໜວດກໍໄດ້ເອົາອັນ ພວກບານພັບ ພວກກັອກນ້ຳ ພວກເປັນບານພັບກັອກ ສອງສາມຢ່າງເນາະພີ່ນ້ອງ. ພວກອັນແນວຈັບມືນີ້ພີ່ນ້ອງເນາະ ໃຫ້ທາງຊ່າງເພິ່ນເມື່ອວານນີ້ພີ່ນ້ອງເນາະ. ເພິ່ນກໍມາໃສ່ແລ້ວພີ່ນ້ອງເອີຍ ມື້ເຊົ້ານີ້ເນາະ ນະ ແຕ່ວ່າມາກໍເພິ່ນໃສ່ເພິ່ນກໍເມືອພີ່ນ້ອງເອີຍ. ແຕ່ວ່າທີນີ້ໜຸ່ມໜວດກໍໄດ້ຊື້ປູນມາໃຫ້ເພິ່ນອີກສອບໜຶ່ງເນາະພີ່ນ້ອງ ເພາະວ່າໄດ້ຍິນຊ່າງເພິ່ນວ່າຍັງເຫຼືອຢູ່ໜ້ອຍໜຶ່ງເນາະ ບໍ່ທັນແລ້ວ ກໍຍັງບໍ່ຫຼາຍປານໃດເພິ່ນວ່າ. ກະຖ້າວ່າເປັນປູນກະຊິເບິດກະບໍ່ຫຼາຍຫຼອກເພິ່ນວ່າ ປະມານຖ້ວຍສອງຖ້ວຍເພິ່ນວ່າເນາະ. ແຕ່ວ່າໜຸ່ມໜວດກໍຊື້ມາສອບໜຶ່ງພີ່ນ້ອງເອີຍເນາະ. ແນວໃດກໍດຽວໄປເບິ່ງໄປຊົມນຳກັນເນາະພີ່ນ້ອງ ວ່າເຫຼືອໜ້ອຍເຫຼືອຫຼາຍ ເຫຼືອສ່ຳໃດເນາະພີ່ນ້ອງເນາະ. ບາດນີ້ກໍມາ ໂອ້ ນ້ອງນ້ຳເພິ່ນກໍເຮັດຫຍັງເດ້ຜູ້ ໃສ່ເຕັມຍົດເລີຍຜູ້. ໂອ້ ແດດຄັກແທ້ມື້ນີ້ເນາະ. ໂອ້ ເພງເປີດອ້ອມໆຢູ່ເນາະ. ແດດຄັກເນາະ ນ້ອງນ້ຳເນາະ. ໂດຍ. ໂດຍ ສະບາຍດີ ສະບາຍດີ. ດົນແລ້ວບໍ່ໄດ້ເຫັນໜ້າ. ຮະ ດົນແລ້ວບໍ່? ໂດຍ. ຫຼາຍມື້ເນາະ. ໂດຍ. ຄິດຮອດຄິດເຖິງລຸງໜວດຢູ່ບໍ່? ໂດຍ. ດົນບໍ່ໄດ້ເຫັນໜ້າ. ປະມານທິດໜຶ່ງທິດປາຍເນາະ. ແມ່ນ. ເພື່ອໜວດຊິໄດ້ມາ ພີ່ນ້ອງເອີຍ. ມາກັບໃຜລຸງ? ມາກັບລຸງເຮີມ. ມາແຕ່ມື້ເຊົ້ານີ້. ໂດຍ. ຫາກະມາແຕ່ບ້ານນັ້ນ ມາແຕ່ເມື່ອວານນີ້ແຫຼະ. ໂດຍ. ມາກະເອົາບານພັບ ໂດຍ. ໃຫ້ທັງອັນພໍ່ຫຼານ້ອຍເພິ່ນມາໃສ່ໃຫ້ ເພິ່ນມາມື້ເຊົ້ານີ້ເນາະ. ໂດຍ. ມື້ເຊົ້ານີ້ເພິ່ນໃສ່. ເພິ່ນໃສ່ຮຽບຮ້ອຍເບິດແລ້ວບໍ່ນີ້? ໂດຍ ຮຽບຮ້ອຍ. ໄປ ພາເພິ່ນໄປເບິ່ງໄດ້ປະ? ໂອ້ ອາບນ້ຳໃສ່ຮຽບຮ້ອຍແລ້ວເນາະ. ໂດຍ. ໂອ້ ໃສ່ມື້ເຊົ້ານີ້ພີ່ນ້ອງເອີຍ. ດົນແລ້ວອາບນ້ຳ. ຮະ? ແຕ່ມື້ນັ້ນອາບນ້ຳຢູ່ຫ້ອງນ້ຳ. ໂອ້ ຖົງຖັງມີຮຽບຮ້ອຍເນາະ. ໂດຍ. ໃຊ່ວ່ານີ້ບໍ່ພໍ? ໂອ້ ນີ້ບໍ່? ແມ່ນ. ພີ່ນ້ອງ ຍັງບໍ່ໄດ້ຫຼາຍເນາະ ໃນຕົວນີ້. ຄັບ ພໍດີແລ້ວ ໃຫ້ລາວມາເຮັດນີ້ກະຊິໄດ້ຈ່າຍຄ່າແຮງເອົາເລີຍພີ່ນ້ອງເອີຍ. ມາເຮັດນີ້ກ່ອນເນາະ. ແຕ່ວ່າມື້ນີ້ເພິ່ນ ມາເຮັດແຕ່ເຊົ້າຕອນຂ້ອຍ ເພິ່ນເມືອຂ້ອຍບໍ່ໄດ້ເຫັນ ເມືອແຕ່ສັກໄຮ່ຢູ່. ເມືອແຕ່ນຳເຂົ້າ. ນີ້ກັອກເພິ່ນກໍໃສ່ຮຽບຮ້ອຍພີ່ນ້ອງເອີຍເນາະ. ໂດຍ. ເພາະວ່າລຸງໜວດກໍຊື້ຕັ້ງແຕ່ມື້ນັ້ນແຫຼະ ມື້ນີ້ທີ່ວ່າໜວດເມືອຫັ້ນແຫຼະເນາະ. ໂດຍ. ເພາະວ່າມື້ນັ້ນຝົນມັນຕົກໜັກເດ້ນ້ອງນ້ຳເນາະ ມື້ນັ້ນເນາະ. ແມ່ນ ຝົນຕົກແຮງ ຕົກເບິດມື້ເລີຍເນາະ ມື້ນັ້ນຈົນຄ່ຳມັບເລີຍແມ. ປາດໂທ້ ວ່າ ຂ້ອຍກໍເລີຍບໍ່ໄດ້ແວ່ໃຫ້ເພິ່ນເລີຍ ກໍເລີຍຖືເມືອຕິດລົດເມືອ ພີ່ນ້ອງເອີຍເນາະ. ແຕ່ທີນີ້ກໍມາກໍໃຫ້ເພິ່ນເລີຍ ເມື່ອວານນີ້ ເພິ່ນພາມາໃສ່ວ່າເນາະ. ເບິ່ງອັດຂັງນ້ຳໄວ້ຈັກບາດເປັນຈັ່ງນີ້ ພີ່ນ້ອງເອີຍເນາະ. ແລ້ວ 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 ເຫຼືອແຕ່ຊາຍຕິ. ໂດຍ. ຊາຍບໍ່ພໍເນາະ. ໂດຍ. ເຮັດໄດ້ບາດນີ້ຊາຍບໍ່ພໍ ໄປຫາເອົາ. ເຈົ້າເອົາຫ້ວຍບໍ່? ໂດຍ. ເອົາບໍ່ຫຼາຍດອກເນາະ. ໂດຍ. ປະມານຖົງຢາງໜຶ່ງ ຖົງຢາງ 5 ໂລນີ້ກໍເຫຼືອເຟືອແລ້ວນະ. ເພາະມັນເຫຼືອໄວ້ຫຼາຍພີ່ນ້ອງເອີຍເນາະ ນິດໜ້ອຍດຽວ. ແລ້ວຮຽບຮ້ອຍເດີພີ່ນ້ອງເດີ ບາດນີ້ເດີ ດຽວມີແຕ່ເດັກນ້ອຍກໍຊິໄດ້ຈ່າຍຄ່າແຮງເພິ່ນພີ່ນ້ອງເອີຍ ຈ່າຍຄ່າຊ່າງເພິ່ນເນາະ. ໂດຍ. ແຕ່ວ່າຍັງບໍ່ໄດ້ເຂົ້າໄປຫາຊ່າງເພິ່ນມື້ນີ້ ເພາະວ່າເຂົ້າໄປແຕ່ເມື່ອວານນີ້ ແຕ່ວ່າລຸງໜວດເຂົ້າໄປກະບໍ່ໄດ້ຖ່າຍຄົງຖ່າຍຄລິບດອກພີ່ນ້ອງ ລຸງໜວດເຂົ້າໄປເອົາບານພັບໃຫ້ເພິ່ນຊື່ໆ ເພາະວ່າມາມັນຄ່ຳ ຮອດຄ່ຳແລ້ວກໍໄດ້ເອົາບານພັບມາໄວ້ເພິ່ນໄວ້ໃສ່ຕອນເຊົ້າວ່າເນາະ ມາເພິ່ນກໍໃສ່ຮຽບຮ້ອຍ. ເອົາ ຕອນນັ້ນທີ່ວ່າບໍ່ໄດ້ໃສ່ອັນ ບໍ່ໄດ້ໃສ່ບານນີ້ ເຈົ້າເຂົ້າອາບນ້ຳເຈົ້າເຮັດໄດ້? ເຂົ້າອາບນ້ຳຊື່ ໆ ອາບນ້ຳຊື່. ໂດຍ. ເອົາຫຍັງອັດຊະ? ບໍ່ໄດ້ອັດ. ບໍ່ໄດ້ອັດ. ໂດຍ. ຄືວ່າແລ້ວ ເຮົາອາບນ້ຳແບບເຮົາແຄ່ວ່າເຂົ້າໄປຍ້າຍອອກຈາກນີ້ຊີ້ເນາະ. ໂດຍ. ໄປແລ້ວບັດເນາະ ຍັງແຕ່ດຶງຟືນດຶງໄຟມາໃສ່ເນາະ. ຍັງ. ແຕ່ວ່າໄຟກໍຍັງຢູ່ຕິ? ໂດຍ. ເປັນຈັ່ງໃດເພິ່ນມາ ເພິ່ນຫຍັງມາວັນນັ້ນຢູ່ບໍ່? ບໍ່ເຫັນມາຊ້ຳ. ເພິ່ນບໍ່ມາເລີຍຕິ? ໂດຍ. ເນາະ ເພິ່ນກໍບໍ່ໄດ້ມາແຈ້ງບອກເດ້ເນາະວ່າ ແມ່ນ ຊິໄດ້ຍາມໃດເນາະ. ໂດຍ. ແຕ່ຕອນນັ້ນເພິ່ນວ່າບອກວ່າອັນຂາດຖ້າມິເຕີເນາະ. ແມ່ນ ມີແຕ່ຖ້າມິເຕີ ແຕ່ບໍ່ໄດ້ເຫັນເລີຍ ດົນແລ້ວ ຮອດເດືອນແລ້ວເນາະ. ໂດຍ ເນາະ ຮອດເດືອນແລ້ວພີ່ນ້ອງ ກໍຍັງບໍ່ເຫັນຢູ່ພີ່ນ້ອງເອີຍເນາະ. ເພິ່ນກະຄືຊິບໍ່ໄປໃສດອກພີ່ນ້ອງເອີຍເນາະ. ຄ່ອຍເຮັດຄ່ອຍໄປ. ໂດຍເນາະ ຈັ່ງໃດກະຢູ່ຂັ້ນຕອນຂອງເພິ່ນເນາະ. ໂດຍ. ເພາະວ່າເພິ່ນກໍມີຂັ້ນຕອນມີນັ້ນຂອງເພິ່ນຢູ່ພີ່ນ້ອງເອີຍ ເພາະວ່າມັນແນວເຮົາເຮັດບໍ່ໄດ້ເນາະ ໃນເອກກະຊວງພີ່ນ້ອງ ເພິ່ນເຮັດຫຍັງກະຊວງເນາະ ເພື່ອເພິ່ນຊິອັນທຳເລື່ອງຂໍຫຍັງຫຼາຍຢ່າງເດ້ພີ່ນ້ອງເອີຍເນາະ ຫຼາຍຂັ້ນຕອນຢູ່ພີ່ນ້ອງເອີຍ ເລື່ອງຟືນເລື່ອງໄຟເນາະ. ມັນບໍ່ແມ່ນວ່າຊິຄືເຮົາດຶງຟືນດຶງໄຟລົງມາຈາກຍາດເຮືອນຍາດຕິພີ່ນ້ອງເນາະ. ໂດຍ. ແບບຊັ້ນມັນງ່າຍແບບນະເນາະ. ໂດຍ. ຈັ່ງໃດກໍໄດ້ ອັນນີ້ມັນເພື່ອເພິ່ນຊິອະນຸມັດໃນນັ້ນໃນນີ້ຫຼາຍຢ່າງຢູ່ ແຕ່ວ່າເລື່ອງຫ້ອງນ້ຳນີ້ຖືວ່າເຫຼືອແຕ່ອັນນີ້ໜ້ອຍດຽວພີ່ນ້ອງເອີຍ ເຫຼືອສາບໜ້ອຍດຽວເນາະ. ແຕ່ວ່າປູນກະລຸງໜວດກໍໄດ້ຊື້ມາແລ້ວພີ່ນ້ອງເອີຍ ປູນກໍຊື້ມາໃຫ້ເພິ່ນເປັນທີ່ຮຽບຮ້ອຍເນາະ. ດຽວໃຫ້ເພິ່ນພໍ່ເຈົ້າໄປແບກເອົາເດີ. ໂດຍ. ເນາະ ພໍ່ເຈົ້າໄປແບກເອົາ. ວ້າຍ ຜົວ ປາເດົາລະກັນກີ່ຊົ່ວໂມງອະ. ກອກນ້ຳກອກໃນເຂົ້າຮຽບຮ້ອຍພີ່ນ້ອງ ຖືວ່າໃຊ້ງານສົມບູນ. ປາເດົາບ່າວຊົ່ວໂມງປະຫຼັດ. ຖືວ່າໃຊ້ງານສົມບູນເປັນທີ່ຮຽບຮ້ອຍພີ່ນ້ອງເດີ. ມີແຕ່ລຸງໜວດກໍຊິໄດ້ຈ່າຍຄ່າຊ່າງເພິ່ນແຫຼະພີ່ນ້ອງເອີຍເນາະ. ຫາກແຕ່ວ່າມື້ອື່ນລຸງໜວດຊິໄດ້ເຂົ້າມາຈ່າຍຄ່າຊ່າງເພິ່ນອີກທີ. ອ້າວ ຕົກດຸເດ້ທາງນີ້ເນາະ. ບໍ່ໄດ້ຕົກ 3-4 ມື້ແລ້ວ ບໍ່ໄດ້ຕົກ. ອໍ ແຕ່ເພິ່ນຕົກແຕ່ມື້ເຮືອນປະຕູ 7 ປີພຸ້ນ. ບໍ່? ແມ່ນ. ແຕ່ເຂົາຍໍເຮືອນປະຕູ 7 ປີ. ບໍ່? ລຸງໜວດກໍຢູ່ບ້ານ ຫວ່ານເຂົ້າກໍບໍ່ຄ່ອຍມີຝົນນະ. ຫວ່ານເຂົ້າຫວ່ານນ້ຳກໍໄດ້. ສະບາຍດີອ້າຍ. ໂດຍ. ເນາະ ໂດຍ ສະບາຍດີເດີ ລຸງເຮີມນຳເນາະ. ໂດຍ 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 ນີ້ແຫຼະ ໄດ້ຢູ່ເນາະ. ຈຸບ ໂອ້ຍ ມື້ນີ້ຝົນຊິຕົກເດ້ເນາະ ນ້ຳເວີຍ. ໂດຍ. ກິນເຂົ້າກິນນ້ຳກັບຫຍັງເຈົ້າມື້ນີ້? ເຂົ້າເຊົ້າກິນ ຮະ? ເຂົ້າກັບຜັກ. ເຂົ້າກັບຜັກ. ໂດຍ. ໂອ້ ຕອນທ່ຽງຍັງບໍ່ທັນກິນ. ໂອ້ຍ ດຽວນັ້ນຊິມາຝາກທ້ອງນຳອີກດອກຈັກມື້. ຮະ ເນາະ ກະຍັງຊາຍເນາະ ກະໃຫ້ທັງພໍ່ເອົາຫາມາໄດ້ຫຼືບໍ່ເນາະພໍ່ເນາະ? ໄດ້ ແຕ່ວ່າມັນກໍບໍ່ໄດ້ຫຼາຍເນາະ ພໍດີ ຄຳຊິໄປຊື້ກໍ ເພິ່ນກໍຄືຊິບໍ່ຂາຍພີ່ນ້ອງ ມັນພໍດີກະເທີນມັນໜ້ອຍດຽວໜຶ່ງ ມັນແບບວ່າມັນເຫຼືອບໍ່ຫຼາຍ ແມ່ນ ເນາະ ເພາະວ່າບໍ່ໄດ້ມີໝ່ອງເຮັດຕໍ່ເນາະ ເຊັດ ຈັກຊິໄປເຮັດຫຍັງຕໍ່ເນາະບັດນີ້. ໂດຍ. ໂອ້ ໄມ້ເຈົ້າຊ້ອນໄວ້ເທິງບໍ່ນີ້? ແມ່ນ. ໂອ້ ໄມ້ທີ່ວ່າຊິໄວ້ ເອົາໄວ້ເຮັດເຮືອນຄົວເລີຍເນາະ? ໂດຍ. ມີງົບຫຼືບໍ່ເຮືອນຄົວນະ? ຍັງບໍ່ມີ. ຍັງບໍ່ມີ? ໂດຍ. ເນາະ ຍັງວ່າມີງົບມີຫຍັງແຫຼະ? ບໍ່ມີ. ວ່າກໍມີງົບກໍດີເດ້ເນາະ ໄມ້ນີ້ຖືວ່າເກືອບຈະພໍເລີຍເດ້ພີ່ນ້ອງເອີຍ ເນາະ ບໍ່ໄດ້ໜ້ອຍເດ້ໄມ້ນີ້ ນັບຢູ່ວ່າໄມ້ຈັກເສັ້ນ? ບໍ່ໄດ້ນັບ. ຫຼາຍເດ້. ຄັບ ແຕ່ວ່າຄຳເຮັດກໍຖືວ່າເກືອບພໍແລ້ວເນາະ. ຢູ່ພຸ້ນ ຢູ່ຕາລາງພຸ້ນເດ້. ໂອ້ ໂອ້ ມັນກໍຊິພໍເລີຍແຫຼະ ຄັນເນາະ. ຢູ່ນີ້ແນ່. ໂອ້ ພີ້ກໍແມ່ນ ພີ້ ໂອ້ ຫຼາຍພີ່ນ້ອງເອີຍ ແຕ່ວ່າເຮັດເຮືອນຄົວນີ້ກໍ ຄົບຢູ່ ມີແຕ່ເສົາເນາະ. ໂດຍ. ແລ້ວກໍສັງກະສີ. ແມ່ນ. ໄມ້ເຊລາ ຖືວ່າບໍ່ຫຼາຍປານໃດພີ່ນ້ອງເອີຍເນາະ ເພາະໄມ້ນີ້ຖືວ່າລຸງໜວດຄິດວ່າພໍ ບໍ່ພໍກໍບໍ່ກີ່ເສັ້ນນະ. ໄມ້ມັນບໍ່ໄດ້ໜ້ອຍ ບໍ່ແມ່ນ 30 40 ໂຕບໍ່ຈັກ ກວ່າວະ ປະມານນັ້ນແຫຼະ ເນາະ. ໂດຍ. ໄມ້ມັນກໍຫຼາຍໜຶ່ງ ຍັງບໍ່ມີງົບເນາະ. ໂດຍ. ຖ້າຂາຍເຂົ້າຂາຍມັນພຸ້ນແຫຼະ. ໂອ້ ມີເຂົ້າໃຜຊິຂາຍ ກິນຍັງບໍ່ຄຸ້ມ. ແມ່ນບໍ່? ໂດຍ. ນະ ເອີຍ ດຽວມັນກໍມີເອງມັນແຫຼະເນາະ. ເປັນຈັ່ງໃດ ອັນແມ່ເຈົ້າເດ້ຊະ? ແມ່ວ່າຊິໄປຂາຍຜັກກູດ. ຂາຍຜັກກູດ. ໂດຍ. ໄປຫວຽດ. ອໍ ເພິ່ນໄປຫວຽດ. ໂດຍ. ອັນຕອນນີ້ໃດ? ໃຊ້ຢານໄປອັນນັ້ນ ໄປເຮັດຊອຍໝູຢູ່ ຊອຍແກະລະໄມ້ແກະຫຍັງ. ຫາກໄປຫວຽດນີ້ເພິ່ນຊິໄປຂາຍອັນນັ້ນ ອັນນີ້ນະ? ໂດຍ. ໂອ້ ນັ່ງລົດຫຍັງ ນັ່ງຫຍັງໄປ? ລົດຈັກ. ລົດຈັກໃຜ? ຂີ່ນຳໝູ່ເດ້. ລົດຈັກຮ້າງໃຜຊັ້ນນີ້? ຫຶ? ລົດຈັກຮ້າງໃຜນີ້? ລົດຈັກເຂົາເດ້. ໂອ້ຍ ເອົາເມືອຈັກມາແຕ່ໃສ ເພິ່ນເອົາເມືອ. ໂອ້ ລົດຈັກຮ້າງເຂົາເຈົ້າເນາະ. ແມ່ນ. ຂອງເຈົ້າຄືຍັງບໍ່ມີເນາະ? ຍັງບໍ່ມີ. ນະ ຍັງນຳ ຍັງຫຼາຍຢ່າງຢູ່ເນາະ ນ້ອງນ້ຳເພິ່ນກະຂາດຫຼາຍຕົງຫຼາຍຢ່າງຢູ່. ພັດລົມຕູ້ເຢັນນີ້ກະ ພັດລົມ ພັດລົມມີແລ້ວ. ລົມມີແລ້ວ. ໂດຍ. ແຕ່ບໍ່ມີໄຟໃຊ້. ໃຊ້ຢູ່. ແຕ່ຕູ້ເຢັນຍັງ? ຍັງ. ຍັງຫຼາຍຢ່າງຢູ່ເນາະ. ໂດຍ. ທີ່ວ່າຍັງຂາດຫຼາຍສິ່ງຫຼາຍຢ່າງຢູ່ ພີ່ນ້ອງ ທາງນ້ອງນ້ຳເພິ່ນ ແຕ່ວ່າທີ່ແນ່ໄດ້ຄົບແນ່ກະມີເຮືອນເນາະ ໄດ້ ໂດຍ ຫ້ອງນ້ຳເນາະ. ຂາດແຕ່ເຮືອນຄົວບາດນີ້ ກັບຕູ້ເຢັນ ກໍຖືວ່າໄດ້ສອງຢ່າງນີ້ກໍຖືວ່າໂອເຄເນາະ. ໂດຍ. ສົມບູນເດ້ພີ່ນ້ອງເອີຍ ຖືວ່າ ຖືວ່າບໍ່ລຳບາກແລ້ວເນາະ. ແມ່ນ. ແຕ່ວ່າບໍ່ມີຕູ້ເຢັນນີ້ ມັນລຳບາກໝ່ອງໃດ? ລຳບາກໝ່ອງທີ່ວ່າ ເວລາມີຂອງສົດເນາະ. ແມ່ນ. ມັນລຳບາກໝ່ອງມີຂອງສົດແລ້ວມັນເກັບຍາກເນາະ. ໂດຍ. ຢ້ານມັນເສຍມັນເນົ່າພີ່ນ້ອງເອີຍເນາະ ເພາະວ່າບາງເທື່ອຍາມມັນໜ້ອຍກໍແມ່ນຢູ່ ບາງເທື່ອເກີດວ່າ ເທື່ອໄດ້ມາຫຼາຍມາຫຍັງເນາະ ສົມມຸດໄດ້ປູໄດ້ປາເນາະ. ແມ່ນ. ບາງເທື່ອມັນກິນບໍ່ເບິດຈັ່ງຊີ້ ມັນເນົ່າ ມັນກໍເນົ່າຖິ້ມຊີ້ເນາະ. ໂດຍ. ບາງເທື່ອບາງຢ່າງມັນກໍຕາກແດດບໍ່ໄດ້ເນາະ. ແມ່ນ. ບາງຢ່າງທີ່ວ່າຄືເປັນຊີ້ນ ເປັນຊີ້ນເປັນໄຂ່ຍັງໄຄໄດ້ ເຮົາຍັງວ່າຕາກແດດໄວ້ເນາະ. ແມ່ນ. ຖ້າວ່າໃສ່ຕູ້ເຢັນບໍ່ໄດ້ກໍພີ່ນ້ອງເອີຍ ແຕ່ວ່າບາງຢ່າງກໍ ເຂົ້າບໍ່ໄດ້ກໍຄືຮູ້ກັນແຫຼະເນາະ ພີ່ນ້ອງເນາະ. ເປັນຜັກເປັນໝີ່ ເປັນຫຍ້າຄາຂີງເນາະ ບາງຢ່າງມັນກໍຕ້ອງໃຊ້ພວກນີ້ ມັນພວກທີ່ຕາກແດດບໍ່ໄດ້ ພີ່ນ້ອງ ກໍຕ້ອງເຂົ້າຕູ້ຢົງຕູ້ເຢັນເນາະ ເພື່ອວ່າເກັບໄວ້ກິນດົນໆນານໆແດ່ເນາະ. ໂດຍ. ມາວັນນີ້ສວນຜັກເຈົ້າເນາະ ປ້າ ເຄື່ອງອຶເນາະ. ໂດຍ. ໂອ້ ພີ່ນ້ອງເອີຍ ຂຶ້ນແບບເປັນຄ້າງເລີຍບາດນີ້. ໜວດບໍ່ມາຄາວດຽວໜຶ່ງກໍໄດ້. ໜວດກັບຄາອັນນັ້ນ ນ້ອງນ້ຳເອີຍ ບ້ານເຂົ້າ. ແມ່ນ ແລ້ວແລ້ວບໍ່? ຫາຊິແລ້ວ. ໂດຍ. ໜວດກໍເຮັດຜູ້ດຽວຄືກັນ ບໍ່ມີຄົນເຮັດຊ່ອຍ ເພາະວ່າເມຍກໍຍາກລູກ ຍາກລູກນ້ອຍເນາະ ກໍເລີຍບໍ່ໄດ້ ກໍເລີຍຕ້ອງຈຳເປັນເຮັດຜູ້ດຽວ. ແມ່ນ. ທັງໄຖທັງຫວ່ານເດ້ ເຮັດຜູ້ດຽວຄືກັນ. ນ້ອງນ້ຳເອີຍ ໜວດກໍເພື່ອຊິແລ້ວກໍຈົນຈ່ອຍເບິດ ໜວດກໍໄດ້. ແມ່ນ ມັນບໍ່ຈ່ອຍງ່າຍດອກ. ຮະ? ມັນບໍ່ຈ່ອຍງ່າຍດອກ. ຍັງບໍ່ຈ່ອຍງ່າຍຕິ? ແມ່ນ. ວ່າບໍ່ຈ່ອຍເດ້ ລຸງໜວດຮູ້ຈັກ ເສື້ອຜ້າລຸງໜວດໃສ່ຈົນຫຼວມເບິດ. ມີທີມງານເຂົ້າມາຫາເຈົ້າແລ້ວບໍ່ມື້ນີ້? ບໍ່ມີ. ບໍ່ມີທີມງານເຂົ້າມາມື້ນີ້ເນາະ. ໂດຍ. ສະແດງວ່າມາທັນຮອດ. ຢ້ານເພິ່ນຍັງຢູ່ທາງເຂດອື່ນຢູ່ ພີ່ນ້ອງເອີຍເນາະ ເພິ່ນແວະວຽນມາ. ອາກາດ ອາກາດມັນຮ້ອນມື້ນີ້. ແມ່ນ. ຮ້ອນແຮງ. ກ້ອງໜວດຄືມາແດງຄັກແທ້ວະ. ໄປ ມາຮົ່ມພີ້ກ່ອນນະ ພີ່ນ້ອງເອີຍ. ໃຄແລ້ວບັດນີ້ເນາະ ບໍ່ໄດ້ອາບນ້ຳຢູ່ນອກເດ້ ພີ່ນ້ອງເອີຍ. ບັດນີ້ນ້ອງນ້ຳເພິ່ນເນາະ ຖືວ່າແລ້ວຮຽບຮ້ອຍສົມບູນແບບເລີຍ ພີ່ນ້ອງເອີຍ. ກະເຫຼືອແຕ່ນັ້ນ ດຽວໃຫ້ທາງຊ່າງເພິ່ນມາສາບໃຫ້ ແລ້ວກະລຸງໜວດກໍຊິໄດ້ ມື້ອື່ນລຸງໜວດກໍຊິໄດ້ຈ່າຍຄ່າແຮງເພິ່ນ. ໂດຍ. ຈ່າຍຄ່າຊ່າງມື້ອື່ນເນາະ. ໄປເຂົ້າຮົ່ມ ໄປເຂົ້າຮົ່ມໄປ. ໂອ້ ມັນກໍໄວເຕີບເນາະ. ໂດຍ. ມາໃສ່ມື້ເຊົ້ານີ້ແລ້ວແຫຼະ. ມັນຍັງໃນກະສອບເຈົ້ານະ? ກະສອບຜັກກູດ. ໂອ້ ນີ້ບໍ່ຜັກກູດ ທີ່ເພິ່ນຊິໄປຂາຍນະ? ໄມ່. ກູດ ພີ່ນ້ອງເອີຍ. ເຈົ້າບໍ່ໄດ້ໄປນຳເພິ່ນບໍ່? ບໍ່ ບໍ່ໄດ້ໄປ ອີ່ແມ່ໄປ. ເຈົ້າບໍ່ໄດ້ໄປເນາະ? ໂດຍ. ແລ້ວໄປກັບໃຜນະ? ໄປກັບໝູ່ໄທບ້ານເດ້. ໂອ້ ແບບວ່າໄປນຳຜູ້ເພິ່ນທີ່ມີລົດເນາະ? ແມ່ນ. ໂອ້ຍ ເນາະ ກະຫ້ອງນ້ຳຫ້ອງໃນ ພີ່ນ້ອງເອີຍເນາະ ຖືວ່າແລ້ວເດີພີ່ນ້ອງເດີ ເຫຼືອແຕ່ສາບທາງນັ້ນເນາະ. ປູນກະລຸງໜວດກໍໄດ້ຊື້ມາໃຫ້ແລ້ວ ພີ່ນ້ອງເອີຍ. ເປັນຫຍັງກໍຖືວ່າຮຽບຮ້ອຍແລ້ວ ມີແຕ່ລຸງໜວດກໍຊິໄດ້ຈ່າຍຄ່າຊ່າງເພິ່ນມື້ອື່ນເນາະ. ມື້ອື່ນດຽວລຸງໜວດຊິໄດ້ຈ່າຍຄ່າຊ່າງກັນຫຍັງເພິ່ນຮຽບຮ້ອຍ ໂດຍ ພີ່ນ້ອງເອີຍເນາະ. ກະມີແຕ່ນັ້ນແຫຼະເນາະ ກະໃຫ້ນ້ອງນ້ຳເພິ່ນ ໜວດກໍຊິໄດ້ຂໍຈົບຄລິບກ່ອນເດີບັດນີ້. ໂດຍ. ຮ້ອນເດີພີ່ນ້ອງເອີຍ. ກິນນ້ຳກ່ອນ. ອ້າວ ຂອບໃຈຫຼາຍ ໜວດກິນມາແລ້ວ ໂດຍ ມື້ກີ້ນີ້. ສະບາຍດີ. ໂດຍ ໂດຍ ໂດຍ. ເນາະ ພີ່ນ້ອງ ກະຫ້ອງນ້ຳ ໜວດກັນມາເບິ່ງແລ້ວ ມາແລ້ວພີ່ນ້ອງເອີຍເນາະ ເຮັດຕາມທີ່ນັ້ນແຫຼະ ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ມີແຕ່ຄືເວົ້າແຫຼະພີ່ນ້ອງ ມື້ອື່ນໜວດໃຫ້ເພິ່ນມາສາບ ມານັ້ນແລ້ວ ແລ້ວກະລຸງໜວດຊິໄດ້ຈ່າຍຄ່າເຫື່ອຄ່າແຮງເພິ່ນໃຫ້ແລ້ວເລີຍມື້ອື່ນເນາະ. ມື້ນີ້ກະຊິໄດ້ຖືວ່າສ່ຳນີ້ກ່ອນພີ່ນ້ອງເອີຍເນາະ. ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ແວະຊື້ປູນມາໃຫ້ທາງຊ່າງເພິ່ນ ບານພົງບານພັບກະລຸງໜວດກະໃຫ້ເພິ່ນໃສ່ເປັນທີ່ຮຽບຮ້ອຍເນາະ. ກະມີແຕ່ເຫຼືອແຕ່ຄ່າຊ່າງຢ່າງດຽວພີ່ນ້ອງເອີຍ ກະໃຫ້ເສັດສິ້ນແລ້ວພີ່ນ້ອງເອີຍເນາະ. ໂອ້ ສຳລັບຄລິບນີ້ກະລຸງໜວດກໍມີແຕ່ຂໍຈົບຄລິບ ແລ້ວກະມີແຕ່ຂໍຂອບຄຸນທາງພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈເນາະ. ໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ ສະບາຍດີ.